ຄົນ ເປັນປຸ່ມເລີຍຂົນນີ້. ເອົາອີກແລ້ວ. ໂອ້ເດ້ ນັ້ນນະ ເຫັນບໍ່ ປີກມັນ ຂົນປີກມັນນີ້ ນີ້ ມັນມານີ້ ມັນມານີ້ ນີ້ ມັນຊິພັບບໍ່ເຂົ້ານີ້ ຄືເບື້ອງນີ້ຂົນຫາງມັນປົ່ງນະ ຂົນຫາງມັນໂຕໃດເຮົາກະລົກໝົດເດ້ ໂຕນັ້ນເຮົາບໍ່ໄດ້ລົກ ໂຕ. ສະບາຍດີ FC ທຸກຄູ່ທຸກຄົນເນາະ ມື້ນີ້ກະເຊົ້າວັນທີ 22 ເດືອນຕຸລາເນາະ ທຸກຄົນ ເຮົາຢາກຫາຍນົກເຮົາບໍ່ເຫັນອີກແລ້ວໂຕໜຶ່ງ ຖືກແມວ ໂອ້ ຈັກມັນນອນແນວໃດ. ອັນນີ້ເຮົາກໍປົກນະທຸກຄົນນີ້ ປົກຂຶ້ນມາປະມານພີ້ ເບິ່ງກະເປົາໄໝ ເຫຼືອປ່ອງແຕ່ໜ້ອຍດຽວ ມັນຍັງຈົກໄດ້ ເຮົາຍັງງຶດນີ້ ເຮົາເຕັງເນາະ ເຕັງອັນນີ້ ເຮົາຫາກໍມາເປີດນີ້ ນີ້ ເຊາະເບິ່ງນົກສີ່ໂຕ ເຫຼືອແຕ່ສາມໂຕຕອນນີ້ ແບບວ່າມັນ ນົກໂຕຫັ້ນເປັນ ນີ້ ຂົນປິວມາ ນີ້ ເຫຼືອແຕ່ຂົນນະ ເຫັນແຕ່ຂົນນີ້ ອັນນີ້ກໍຂົນ ຫາກມັນຈົກແນວໃດ ມືມັນຍາວປານນັ້ນບໍ່ ເຮົາວ່າ ຜູ້ ເຫັນແຕ່ຂົນນະ ຜູ້ ນ້ຳອ່າງນ້ຳມັນກໍທຸກຄົນ ຜູ້ ມີແຕ່ຂົນນະ ຂົນປິວວ່ອງໆ ດີແຕ່ບໍ່ຖືກຈົກ ໂຕເກີະເຄິ່ງກາງຫັ້ນ ໂຕນີ້ນົກຕໍ່ເຮົານີ້ ໂຕດອງມັນ ແລ້ວກໍໂຕນັ້ນເອົາມາໃສ່ໃໝ່ມື້ວານນີ້ ໂຕຫັ້ນກັບໂຕຫັ້ນເນາະ ສອງໂຕຫັ້ນ ໂຕຖືກຈົກຫັ້ນ ໂຕເອົາມາເສີກ່ອນໝູ່ ເສີ ໂອ້ ຢ້ານນົກຕໍ່ເຮົາກໍຢ້ານຖືກໜ້ອຍໜຶ່ງ ປີກມັນງ່ຽງຢູ່ ຮະ ໂອ້ ໄດ້ຂົນມັນນະ ນົກໂຕຫັ້ນເຮົາ ອໍ ນີ້ທຸກຄົນ ນີ້ຂົນມັນ ເຫັນແຕ່ຂົນ ເຫຼືອແຕ່ຂົນທຸກຄົນ ນົກບໍ່ຢູ່ແລ້ວນົກນະ ໂອ້ ຍັງງຶດພຸ້ນ ຂົນປີກ ນົກກຳລັງງາມໆ ໂຄດເສຍດາຍເລີຍ ເຫຼືອແຕ່ຈຸບໍ່ມີຫາງ ຈຸບໍ່ມີຫາງ. ທາງນີ້ເຮົາປົກດີແລ້ວ ທາງເທິງນີ້ ມາເບິ່ງທາງເທິງນີ້ນຳກັນທຸກຄົນ ໂອ້ ຂົນສະອອກມາຮອດນອກ ນີ້ ຂົນນະ ພຸ້ນ ຂົນສະອອກມາແຖວນອກພຸ້ນ ແມວ ຢ້ານແມ່ນແມວແທ້ທຸກຄົນ ພີ້ ໂອ້ ມັນດຶງອອກມາພີ້ ພີ້ ທຸກຄົນ ຂົນນະ ເຮີ້ຍ ອໍ ພີ້ ພຸ້ນ ພຸ້ນ ສະແຖວພີ້ ອໍ ເຮີ້ຍ ຂົນນົກເຮົາແຫຼະນີ້ນີ້ ເດ້ ສະມາພີ້ ມັນຍັງກິນໄດ້ເນາະ ເຊັ່ນແມວຊິ ອໍ ເອົາໄປທາງນີ້ ຢູ່ເທິງນີ້ມັນກະຫ່າງຢູ່ທຸກຄົນ ໂອ້ ທຸກຄົນ ນີ້ ນີ້ ມັນດຶງຂຶ້ນບ່ອນນີ້ ນີ້ ມັນດຶງຂຶ້ນບ່ອນນີ້ທຸກຄົນ ນີ້ ພີ້ ຂົນເປັນປຸ່ມເລີຍ ມັນດຶງ ຢ້ານນົກບິນມາເກາະນີ້ບໍ ຫຼື ເພາະວ່າຫາງກະເບື້ອງນີ້ ຢູ່ນີ້ຫ່າງເປັນ 4-5 ນິ້ວເນາະ ຢູ່ຫວ່າງນີ້ເນາະ ນີ້ ນີ້ ຫວ່າງກະເບື້ອງນີ້ ຕອນເຮົາປົກກະເປັນປະມານນີ້ເນາະ ຢ້ານມັນຂຶ້ນມາ ມັນ ນີ້ ນີ້ ທຸກຄົນ ເປັນປຸ່ມເລີຍຂົນນີ້ ເຮີ້ຍ ເອົາອີກແລ້ວ ໂອ້ເດ້ ນົກກຳລັງບັກງາມໆນະ ເຮັດອີກແລ້ວ ເດືອນນີ້ເສຍໄປສອງໂຕເລີຍນົກເຮົາ ໝົດເລີຍ. ຊິເຮັດແນວໃດກັບແມວດີວະ ເບິ່ງຢູ່ອ່າງນ້ຳກໍເຫັນບໍ່ທຸກຄົນ ຂົນນົກແຫຼະ ອັນໂມກໆ ໂມກໆຫັ້ນນະ ຕິດນ້ຳອ່າງນ້ຳມັນນະ ຂົນນົກເລີຍຮະ ໂອ້ ເຮົາເອົາໝາກກ້ວຍມາເຮີມັນ ມື້ເຊົ້ານີ້ເປີດຄອກແລ້ວເອົາໝາກກ້ວຍວ່າ ເປັນຫຍັງມັນຄືບໍ່ບິນຕາມກົງ ໂຕນັ້ນມັນມັກບິນຕາມອັນນີ້ເນາະ ເຕີງໆໆ ເວລາເຮົາເຂົ້າມາໃກ້ນະ ເອົ້າ ເຮົາກໍເອະໃຈແຫຼະວ່າ ນົກກໍບໍ່ນັ້ນ ນີ້ ປີກນົກຕໍ່ເຮົາກໍຢ້ານຖືກຈົກໜ້ອຍໜຶ່ງເລີຍນະ ນີ້ ແບບວ່າມັນງະເລີຍ ປີກນົກຕໍ່ກໍ ໂອ້ ຖືກຈົກແຫຼະ ນົກຕໍ່ເຮົາກໍ ດີແຕ່ມັນກິນບໍ່ໄດ້ເນາະ ນີ້ ງະເລີຍທຸກຄົນ ນີ້ໆ ສັງເກດເບິ່ງ ສັງເກດເບິ່ງປີກເບື້ອງນີ້ມັນເນາະ ນີ້ ນີ້ ມັນຊິງະເນາະ. ນີ້ ໂຕກາງເຄິ່ງຫັ້ນນະ ເຫັນບໍ່ ປີກມັນ ຂົນປີກມັນນີ້ ນີ້ ມັນມານີ້ ມັນມານີ້ ນີ້ ມັນຊິພັບບໍ່ເຂົ້ານີ້ ຄືເບື້ອງນີ້ ເບື້ອງນີ້ບໍ່ຈຳ ອໍ ຈັກຊິເຮັດແນວໃດເນາະ ກັບແມວນີ້ເນາະ. ຖັງນ້ຳກໍເຕັມແຕ່ຂົນທຸກຄົນເອີຍ. ແຖວນີ້ກໍເຫັນສະຢູ່ຂົນ. ສາດເລີຍ. ກອງນີ້ ກອງນີ້ກໍມີແຕ່ຂົນນົກແຫຼະອັນນີ້ນະ. ມື້ນັ້ນມັນກໍຈົກທາງນີ້ ຕອນເຮົາບໍ່ປົກຫັ້ນ ມັນຈົກເອົາຢູ່ນີ້ ນົກເຮົາອອກຢູ່ນີ້ ມັນຈົກກິນ. ແຕ່ ໂອ້ ຍັງມີເລືອດຢູ່ ຍັງມີເລືອດແດງໆຢູ່ ຢູ່ປາຍນີ້ມັນ. ໂອ້ ມື້ແລງນີ້ປົກດີໆແຫຼະ ຄອກນົກນັ້ນທຸກຄົນເອີຍ. ເອົາມາຂັງຢູ່ນີ້ຍ້ອນຫຍັງ? ຍ້ອນໃຫ້ຂົນມັນຂຶ້ນເນາະ ໃຫ້ຂົນຫາງມັນປົ່ງນະ. ຂົນຫາງມັນໂຕໃດເຮົາກະລົກໝົດເດ້. ໂຕນັ້ນເຮົາບໍ່ໄດ້ລົກ ໂຕຖືກແມວກິນໂຕນີ້ ເຮົາບໍ່ໄດ້ລົກເນາະ. ໄປຊອກເອົາມາປົກດີໆເບິ່ງ. ນົກແຕນມາ. ໂອ້ ດຽວນີ້ເຂົ້າສູ່ລະດູໜາວແລ້ວທຸກຄົນເອີຍ ລົມ ຍາມເຂົາກ່ຽວເຂົ້າໄຮ່ເຂົ້ານາແຫຼະ. ຊິເອົານີ້ບໍ່ ມ້າງເອົາໂຕນີ້ບໍ່ ໄປປົກທາງເທິງມັນ ແມວຈຶ່ງບໍ່ຈົກໄດ້. ມັນຈົກທາງເທິງເນາະ ຫຼືວ່າມັນມາທາງໜ້ານີ້ ທາງໜ້ານີ້ເຮົາປົກເດ້ ເຮົາປົກຈົບດີຢູ່ເດ້ ກະເປົາແມ່ນຫຍັງກະ ດຽວມັນມາ ມັນເຄີຍກິນເທື່ອໜຶ່ງເລີຍນະ ມັນເຄີຍຈົກເທື່ອໜຶ່ງແລ້ວ. ໂອ້ ນົກຕໍ່ເຮົາກະຖືວ່າເຈັບເຕີບແຫຼະ ຂົນປີກງ່າຢູ່ ແງະຂຶ້ນຢູ່ຂົນປີກ. ໄວ້ຢູ່ນີ້ກະບໍ່ອັນນັ້ນເນາະ ໄວ້ຢູ່ໃນ ເດ້ ກົງເຮົາກະປະໄວ້ໃນແຫຼະ ໄວ້ຢູ່ໃນກົງກະຫາງມັນຫັກ. ຄົນເອີຍ ຈັກຊິເຮັດແນວໃດ ວ່າມາພັກ ເອົານົກມາພັກໄວ້ຢູ່ນີ້ເນາະ ມາພັກໄວ້ຢູ່ນີ້ວ່າ ໃຫ້ຂົນຫາງມັນຍາວຈຶ່ງຈັບໄປໃສ່ກົງຄືເກົ່າ ລ້ຽງໃສ່ກົງຄືເກົ່າ. ເລືອກຕົວແມວເຫັນເລີຍ ໄປສອງໂຕແລ້ວ ພາຍໃນເດືອນນີ້ເນາະ. ປ່ຽນນ້ຳໃຫ້ມັນເມີຊະ. ວ່າມີແຕ່ຂົນນະ ມີແຕ່ຂົນເຕັມອ່າງນ້ຳເລີຍ. ຂົນນົກເຕັມອ່າງນ້ຳ ປ່ຽນໃຫ້ມັນໃໝ່. ໂຊ ແມວຄຸບມັນແລ້ວບໍ່? ເຕັມອ່າງແລ້ວ. ໂອ້ໂຫ ໂຄດເສຍດາຍເລີຍທຸກຄົນ. ແຊັດບອກທີມງານແລ້ວ ທີມງານມາໄວ້ປະສົມເລີຍ ນົກຕົວນີ້ ນົກຫວ່ານຫຍັງນີ້ວະ ຫ່າງແທ້ຢູ່ນີ້ ອອກໄດ້ເດ້ເນາະ. ເຮົາກໍງຶດນາເນາະ ອັດກໍອັດດີແຫຼະ ຂະໜາດນົກຕໍ່ກໍຍັງຖືກຈົກໄປນຳ ຖືກຈົກຂົນ ຖືກຈົກປີກເນາະ ປີກຫ່າງເລີຍ. ນົກກະສີຢາກເຫງົາໆຢູ່ ຕົວກາງ ໜາວເນາະ ໜາວແນ່. ໄກ່ກໍມາຮ້ອງຢູ່. ກ້ວຍຫາກໍມາໃຫ້ມື້ເຊົ້ານີ້ເດ້ ວ່າຊິເອົາມາໃຫ້ສີ່ໂຕນະບໍ່ ໄປມາເຫຼືອແຕ່ສາມໂຕ. ມັນກໍໂພດແລ້ວ. ວານນີ້ເຫັນມັນນອນຫັ້ນ ແມວໂຕນ້ອຍນີ້ທຸກຄົນ ໂຕລູກມັນ ແມວນະ ມັນນອນຢູ່. ຊິແບ່ງແນວນີ້ກໍບໍ່ມີຄົນເອົາ ນົກບໍ່ທັນຫ່າງຂຶ້ນເນາະທຸກຄົນເນາະ. ເຂົາກໍມັກນົກມີຫາງມີນັ້ນແຫຼະເນາະ. ຫາງກຳລັງປົ່ງປະມານຂໍ້ມືໜຶ່ງແຫຼະໂຕນັ້ນ ໂຕຖືກຈົກກິນ. ເອົ້າ ໂອເຄເນາະທຸກຄົນ ຄລິບນີ້ກໍມາອັບເດດໃຫ້ FC ທຸກຄົນເບິ່ງເນາະ ນົກຖືກແມວກິນໄປອີກແລ້ວ. ກະຊິໄປເອົານ້ຳມາໃຫ້ນົກ ແລ້ວກະເຕີມນ້ຳໃຫ້ນົກໃໝ່ເນາະ ຖອກນ້ຳມັນຖິ້ມແຫຼະ ມີແຕ່ຂົນນົກນີ້. ເອົ້າ ຄລິບນີ້ກະ ເຮົາກະຊິຈົບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນແຫຼະ ເຂົ້າມາເບິ່ງກະຢ່າລືມກົດໄລກົດແຊໃຫ້ນຳເນາະ. ຊ່ວງນີ້ຍອດໄລບໍ່ຂຶ້ນເລີຍທຸກຄົນເອີຍ ຝາກກັນແດ່ເດີ ເຂົ້າມາເບິ່ງນະ ກົດໄລກົດແຊໃຫ້ເນາະ. ທັງໝົດກໍເຫຼືອສີ່ໂຕນົກນີ້ ສີ່ກັບໂຕຢູ່ໜ້າບ້ານເນາະ ໂຕນັ້ນຫາງຍາວ ບໍ່ໄດ້ເອົາມາເຂົ້າໄວ້ນີ້. ເອົ້າ ເຈີກັນຄລິບໜ້າທຸກຄົນ.